ຢູ່ກັນພ້ອມໜ້າພ້ອມຕາແລ້ວ. ໂອ້ ນຸ່ງຊົງໃໝ່ເນາະ ຊົງທີ່ຊື້ໃຫ້. ສະບາຍດີ. ໂດຍ ໂອ້ ເປັນແລ້ວບັດນີ້ເນາະ. ສະບາຍດີເນາະ. ເປັນແລ້ວ. ເປັນແຫຼະ. ໂດຍ. ໃຜແດ່ໄອ? ເຫັນໄອຢູ່ ໃຜໄອ? ຍັງມີຄົນໄອຢູ່ບໍ່? ບໍ່. ບໍ່ໄອແຫຼະ? ບໍ່. ແມ່ນບໍ່? ເຈົ້າບໍ່ໄອ? ຮູ້ຄຳວ່າໄອຢູ່ບໍ່? ຮູ້ແລ້ວ. ໄອມັນເປັນແບບໃດ ເວົ້າດູ. ກໍມາຕະ. ອໍ ໄອຫັ້ນນະ ໄອເປັນແບບໃດ ໄອ? ເຂົາບອກ ເຈົ້າເວົ້າອາຍ ຂ້ອຍກໍເວົ້າພາສາຂ້ອຍກໍມາຕະ. ອໍ ມາຕະ. ເອີ. ບໍ່ ຂ້ອຍຖາມວ່າໃຜໄອເປັນໄຂ້ວານ ໃຜເປັນໄຂ້ວານນີ້? ຮະ? ໃຜໄອ? ລູກເຈົ້າຫະ? ນີ້ ໂຕນີ້. ນີ້ ໄອຄືຂ້ອຍໄອນີ້ນະ ຢູ່ນີ້. ພ້ອມແລ້ວບໍ່ໄປເບິ່ງດິນ? ພ້ອມຢູ່ບໍ່? ພ້ອມຢູ່. ພ້ອມຢູ່ເນາະ. ໂດຍ. ດີໃຈຢູ່ບໍ່ ຖາມແດ່? ດີໃຈຫຼາຍໆ. ເຕັ້ນໃຫ້ເບິ່ງແດ່. ໂດຍ. ເຕັ້ນໄໝ? ຮ້ອນ. ບໍ່. ຊິໄດ້ດິນແລ້ວດີໃຈຢູ່ບໍ່? ດີໃຈ. ດີໃຈຢູ່ບໍ່ເຈົ້າ? ດີໃຈແລ້ວ. ເອີ ຟ້ອນເດີບັດນີ້ເດີ ດີໃຈ. ຟ້ອນໃຫ້ເບິ່ງແດ່ຈັກບາດ. ດີໃຈ. ນ້ອງຟ້ອນ ຟ້ອນເຈົ້າ. ເອີ ຟ້ອນເປັນຢູ່ບໍ່? ເອີ ຟ້ອນຄັນຍົກຄັນຍໍເຈົ້າ. ເອີ ເນາະ ໂດຍ ພີ່ນ້ອງເອີຍ ເພິ່ນວ່າດີໃຈສຸດໆ ເພິ່ນວ່າ. ໄປ ໄປເບິ່ງດິນໄປ ໄປ ພີ່ນ້ອງເອີຍ ພ້ອມໄປເບິ່ງດິນແລ້ວເພິ່ນວ່າເນາະ. ເອົ້າ ສະບາຍດີເດີນາຍບ້ານ. ໂດຍ ໂດຍ ສະບາຍດີ. ສະບາຍດີທາງຄະນະເນາະ. ເອົ້າ ອັນນ່າ ສະບາຍດີທາງນາຍບ້ານ ອັນ ພາເຮົາເລາະເບິ່ງດິນແລ້ວບັດນີ້ເນາະ. ໂດຍ. ໄປ ເລາະເບິ່ງດິນດູ. ແຕ່ໃສຫາໃສນີ້? ໃນໃສກຳລັງແບັດມີບໍ່? ໃຫ້ຕໍ່ 3 ມັນປະກອບ. ຈັກແມັດຫະ? 3 ແມັດ. 3 ແມັດເນາະ. ເອີ ເອົາຄັ້ງລະ 3 ແມັດ. ສາມ ເປັນຫົກ 6 ແມັດ. 9 ແມັດ ອັນ 9 ແມັດ. ອັນນີ້ 12 12 ແມັດ. ຜູ້ທີ່ 20 ເນາະ ປູກຜັກແຖວນີ້ກໍໄດ້ນະນີ້. ອັນນີ້ມັນເປັນດິນໃຜຂ້າງໆກັນນີ້? ດິນອັນນີ້ລຸງເຄັງເດ້. ໂອ້ ເພິ່ນບໍ່ຂາຍຕໍ່ເນາະ. ບໍ່. ບໍ່ມີເນາະ ເພິ່ນບໍ່ຂາຍຕໍ່ ພີ່ນ້ອງເອີຍ. 18 ເດ້ນີ້. 18 ນະ ເອົາອອກອີກ ມັນເປັນ 20. ອອກບໍ່ໄດ້ເດ້ ອອກບໍ່ໄດ້ເດ້. ຮະ ໂອ້ 18 ຄູນ 20 ຊັ້ນເນາະ. 22 ແມັດ. ເຮົາວັດຕາມຊິບໍ່ໄດ້ບໍ່ 18 ຂ້າງນີ້ ຂ້າງນີ້ 18 ເອົາມານີ້ ໃຫ້ມັນໄດ້ 18 ເອົາມາໃຫ້ມັນໄດ້ 18 ເດີ. ເອີ ເອົາໃຫ້ມັນໄດ້ 18. ບໍ່ໄດ້. ບໍ່ໄດ້ບໍ່? ເພາະວ່ານີ້ເດ້ ຕິດເຮືອນເທົ່ານີ້. ເອີ. ອໍ ມັນໄດ້ ຊິໄດ້ຕາມກຳນົດເພິ່ນຢາກໄດ້ລະບາດນີ້ ພີ່ນ້ອງ ຊິເຮັດແນວໃດຕໍ່? ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ເນາະ ທາງບ່າວຫຼ້າກໍຈະເຂົ້າໄປເນາະ ຕຽມການຊື້ທີ່ດິນໃຫ້ທາງອັນຄອບຄົວແມ່ລູກສີ່ ພີ່ນ້ອງເອີຍ ກໍຊິໄດ້ຊື້ເຂົ້າຂອງເນາະ ເຂົ້າໄປອັນ ໃຫ້ທາງອັນແມ່ລູກສີ່ ພີ່ນ້ອງເອີຍເນາະ ຊິຊື້ເປັນອັນປີ້ງໄກ່ ພີ່ນ້ອງເອີຍ ຊື້ເຂົ້າໄປຝາກໄປຕ້ອນເພິ່ນ ແລ້ວກໍຊິຊື້ໄປເຜື່ອທາງອັນໃນບ້ານນຳແດ່ ພີ່ນ້ອງເອີຍ ມື້ນີ້ເນາະ ຊິເຂົ້າໄປເບິ່ງວ່າມີຫຍັງກິນແດ່ເນາະ ແລະທາງອັນແມ່ຕູ້ນົງເພິ່ນກໍກຳຊັບວ່າໃຫ້ຊື້ ຢາແກ້ໄອເນາະ ໃຫ້ທາງອັນລູກສາວເພິ່ນນຳແດ່ ເພິ່ນວ່າ ພີ່ນ້ອງເອີຍ. ເພິ່ນລະກໍຊິເອົານີ້ ປີ້ງຕັບ ປີ້ງໄກ່ ປີ້ງປານຳໂຕໜຶ່ງ. ເອົ້າ ເໝົາມື້ນີ້ ເໝົາ ເໝົາ ເໝົາເລີຍ ເໝົາໃຫ້ເລີຍເນາະ. ນີ້ໆ ເອົາໂຕນີ້ ເອົາເບິດໃນກະຕອກເລີຍລະຫວາ? ເອີ ເບິດເລີຍ ໄມ້ລະ 10 ເຫລອ? ພີ່ນ້ອງເອີຍ. ລະ 10. ດຽວຊິໄດ້ຈ່າຍເງິນໃຫ້ເພິ່ນກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ ໄວ້ນີ້ ພີ່ນ້ອງເອີຍ ຊິໄປຝາກໄປຕ້ອນເພິ່ນກ່ອນ ແລ້ວກໍຊິໄດ້ແວະຊື້ຢານຳແດ່ ພີ່ນ້ອງເອີຍ. ເອົາ ໂອເຄເດີ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ໄປແວະຊື້ຢານຳແດ່ເນາະ ພີ່ນ້ອງ ຢາແກ້ໄອເນາະ. ອັນນີ້ກໍເປັນເງິນຂອງທາງອັນແມ່ຕູ້ນົງ ພີ່ນ້ອງເອີຍເນາະ. ໂອເຄ ດຽວຊິໄປແວະຊື້ຢາກ່ອນ ພີ່ນ້ອງເອີຍ ຖ້າຈະໄດ້ເຂົ້າໄປພົບພໍ້ຊຸມເພິ່ນ ພີ່ນ້ອງເອີຍ. ພີ່ນ້ອງເອີຍ ທາງບ່າວຫຼ້າກໍຊິສັ່ງຢານຳເພິ່ນ ຢາແກ້ໄອຫັ້ນເນາະ. ເດັກນ້ອຍນັ້ນແຫຼະ ເດັກນ້ອຍປະມານ 8-9 ປີນີ້ແຫຼະ. ເອີ ຢາເມັດໄດ້ລະ. ເປັນຢາເມັດໄດ້ 8-9 ປີ ເພິ່ນກໍໄອອີ່ຫຍັງປະມານນີ້ນະ. ໂດຍ ໂອເຄ ເທົ່າໃດເນາະທັງໝົດ? 20 ພັນ. 20 ພັນ ຢ່າງລະເມັດເນາະ. ແມ່ນ ຄູ່ກັນເລີຍ 20 ພັນ ພີ່ນ້ອງເອີຍ. ດຽວໄດ້ຈ່າຍເງິນ ພີ່ນ້ອງ ຈ່າຍເສັດແລ້ວ ດຽວບ່າວຫຼ້າກໍຊິໄດ້ອອກເດີນທາງໄປພົບພໍ້ກັນຢູ່ບ້ານພຸ້ນແຫຼະ ພີ່ນ້ອງເອີຍ. ແມ່ລູກສີ່ເລີຍ ພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນຢູ່ພຸ້ນເລີຍ. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍເດີນທາງມາຮອດລະ ພີ່ນ້ອງເອີຍ. ອັນນີ້ກໍເປັນຊຸມຊົນເນາະ ຫຼືວ່າເຂດບ້ານເພິ່ນ ພີ່ນ້ອງເອີຍເນາະ. ນີ້ ເພິ່ນກໍຢູ່ກັນພ້ອມໜ້າພ້ອມຕາແລ້ວ. ໂອ້ ນຸ່ງສົ້ງໃໝ່ເນາະ ສົ້ງທີ່ຊື້ໃຫ້. ສະບາຍດີ. ໂດຍ ໂອ້ ເປັນແລ້ວບັດນີ້ເນາະ. ສະບາຍດີເນາະ. ເປັນແລ້ວ. ເປັນແລ້ວ. ໂດຍ. ໃຜແດ່ໄອ? ເຫັນໄອຢູ່ ໃຜໄອ? ຍັງມີຄົນໄອຢູ່ບໍ່? ບໍ່. ບໍ່ໄອແຫຼະ? ບໍ່. ແມ່ນບໍ່? ເຈົ້າບໍ່ໄອ? ຮູ້ຄຳວ່າໄອຢູ່ບໍ່? ຮູ້ແລ້ວ. ໄອມັນເປັນແບບໃດ ເວົ້າດູ. ກໍມາຕະ. ອໍ ໄອຫັ້ນນະ ໄອເປັນແບບໃດ ໄອ ເຂົາບອກ. ເຈົ້າເວົ້າອາຍ ຂ້ອຍກໍເວົ້າພາສາຂ້ອຍກໍມາຕະ. ອໍ ມາຕະ. ເອີ. ບໍ່ ຂ້ອຍຖາມວ່າໃຜໄອເປັນໄຂ້ວານ ໃຜເປັນໄຂ້ວານນີ້? ຮະ? ໃຜໄອ? ລູກເຈົ້າຫະ? ນີ້ ໂຕນີ້. ນີ້ ໄອຄືຂ້ອຍໄອນີ້ນະ ຢູ່ນີ້ ໃຜແຫຼະ ຢູ່ນີ້ໃຜໄອແດ່ຫຍັງວະ? ເຈົ້າໄອຢູ່ບໍ່? ເຈົ້າໄອຢູ່ບໍ່? ບໍ່. ບໍ່ໄດ້ໄອນະ? ບໍ່ໄດ້ໄອແມ່ນບໍ່? ໃຜໄອ? ເຈົ້າໄດ້ໄອຢູ່ບໍ່? ບໍ່ ຂ້ອຍບໍ່ໄດ້ໄອ. ເອົ້າ ບໍ່ໄອຈັ່ງໃດ ຄືວ່າມື້ວານນີ້ເຫັນໃນຄລິບ ຜູ້ໃຫຍ່ເພິ່ນເຫັນໃນຄລິບວ່າໄອ ເປັນໄອເປັນໄຂ້ຫັ້ນນະ ບໍ່ໄດ້ໄອບໍ່? ບໍ່. ບໍ່ມີໃຜເປັນເລີຍ. ໂດຍ. ດີແລ້ວແມ່ນບໍ່? ດີແລ້ວ. ເລີຍ ຄືດີໄວແທ້ ອຸດສ່າຊື້ຢາມາໃຫ້. ນີ້ ບ່າວຫຼ້າກໍຊື້ຢາມາໃຫ້ຮຽບຮ້ອຍແລ້ວພີ່ນ້ອງ. ນີ້ຢາດີໄອເດີ. ໂດຍ. ເອົາໄວ້ໃຫ້ລູກກິນ ບັດຕອນລູກໄອຫັ້ນເນາະ. ໂດຍ. ໂດຍ ນັ້ນແຫຼະ. ໂດຍ ອັນນີ້ຄືເງິນແມ່ຕູ້ ໂດຍ ນົງເດີ. ໂດຍ. ຄຳບຸນເຮືອງເດີ. ໂດຍ. ກັບພໍ່ຕູ້ນົງ ເອີຍ ພໍ່ຕູ້ບຸນຈັນເດີ. ໂດຍ. ຄຳບຸນເຮືອງເດີ. ໂດຍ. ແລ້ວກໍເພິ່ນຊື້ປີ້ງໄກ່ມາຝາກອີກມື້ນີ້. ໂດຍ. ປີ້ງໄກ່ຫາ ມັນມີຫົກປີ້ງເນາະ. ໂດຍ. ໂດຍ ແລ້ວກະໃຫ້ເຈົ້າແບ່ງໃຫ້ນາຍບ້ານສອງປີ້ງເດີ. ໂດຍ. ຜູ້ເພິ່ນນັ້ນໃຈດີກັບເຈົ້າເດີ. ສາທຸ. ໂດຍ ໂດຍ ໂດຍ. ຂອບໃຈເດີ. ໂດຍ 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 ໂດຍ. ແບ່ງໃຫ້ນາຍບ້ານສອງປີ້ງເດີ. ໂດຍ. ເປັນໃດ ນ້ຳໃສຢູ່ບໍ່? ນ້ຳໃສນີ້ ຂ້ອຍໃສຢູ່ນີ້. ໃສຢູ່ບໍ່? ໂດຍ. ໂອ້ ນ້ຳກິນກໍຢູ່ກະຖັງ. ເບິ່ງນ້ຳກ່ອນພີ່ນ້ອງເອີຍ. ນ້ຳເອົາມາແຕ່ໃສນີ້? ນ້ຳບາດານ. ໂອ້ ນ້ຳບາດານເນາະ. ໂດຍ. ມື້ຄືນນີ້ເດ້ ສະນ້ຳມື້ຄືນ ນ້ຳກິນເຈົ້າ. ນີ້. ໂອ້ ນີ້ພີ່ນ້ອງ ນ້ຳກິນເພິ່ນເນາະ. ເຈ ຈົ້າກິນເຂົ້າແລ້ວບໍ່? ກິນແລ້ວ. ຂອບໃຈຫຼາຍໆທີ່ເປັນຫ່ວງເດີ. ໂດຍ. ພ້ອມແລ້ວບໍ່ໄປເບິ່ງດິນນະ? ພ້ອມຢູ່ບໍ່? ພ້ອມຢູ່. ພ້ອມຢູ່ເນາະ. ໂດຍ. ດີໃຈຢູ່ບໍ່ ຖາມແດ່? ດີໃຈຫຼາຍ ໆ. ເຕັ້ນໃຫ້ເບິ່ງແດ່. ໂດຍ. ເຕັ້ນໄໝ? ຮ້ອນ. ບໍ່. ຊິໄດ້ດິນແລ້ວດີໃຈຢູ່ບໍ່? ດີໃຈ. ດີໃຈຢູ່ບໍ່ເຈົ້າ? ດີໃຈແລ້ວ. ເອີ ຟ້ອນເດີບັດນີ້ເດີ ດີໃຈ. ຟ້ອນໃຫ້ເບິ່ງແດ່ຈັກບາດ. ດີໃຈ. ນອນຟ້ອນ ຟ້ອນເຈົ້າ. ຟ້ອນເປັນຢູ່ບໍ່? ຟ້ອນຄັນໂຍກຄັນໂຍເຈົ້າ. ເອີ ເນາະ ໂດຍ ພີ່ນ້ອງເອີຍ ເພິ່ນວ່າດີໃຈສຸດໆ ເພິ່ນວ່າ. ໄປ ໄປເບິ່ງດິນໄປ ໄປ ພີ່ນ້ອງເອີຍ ພ້ອມໄປເບິ່ງດິນແລ້ວເພິ່ນວ່າເນາະ. ເອົາໄວ້ ເອີ ຫອຍດີເດີ ປີ້ງໄກ່ເດີ. ເອົາໃຫ້ນາບ້ານແດ່ຊະ ມັງຊິໄປໃຫ້ເພິ່ນ. ເອີ ເອົາ ສອງປີ້ງບໍ່? ເອີ ສອງປີ້ງ ຊິໄປໃຫ້ລູກເພິ່ນ ພີ່ນ້ອງເອີຍ ທາງໃນບ້ານກໍໄດ້ນີ້. ເອົານີ້ ອີ່ຫຼ້າ. ໂດຍ ຂອບໃຈເດີ. ໂດຍ ຂອບໃຈ. ເອົາ ພີ່ນ້ອງເອີຍ ເອົາ ຊິໄປຕິດຕາມເບິ່ງກ່ອນ ພີ່ນ້ອງເອີຍ ຍ່າງໄປເບິ່ງ ຢູ່ທາງໃດດິນຫາ? ໃສນາບ້ານເດ້? ໂອ້ ຢູ່ພຸ້ນບໍ່? ເອີ ໄປເບິ່ງກ່ອນ ພີ່ນ້ອງເອີຍ. ໄປໃສທາງໃນບ້ານເດ້ຊະ? ປາໂທ້ ອັນນີ້ໜ້າເຮືອນນ້ອງຕຸ້ຍຫາ. ໂດຍ. ນ້ອງຕຸ້ຍໄປໃສ? ນ້ອງຕຸ້ຍນີ້ ໄປຫຼິ້ນ. ນ້ອງຕຸ້ຍຜູ້ທີ່ໄປຫາຂຽດນຳເຮົາ. ນ້ອງຕຸ້ຍເດ້ ໄປຫຼິ້ນ. ເອີ ພີ່ນ້ອງເອີຍ ນີ້ເຮືອນເພິ່ນກໍໄດ້ ຫຼັງຄາຊອດກຸປຸກຸງປົງ. ນ້ອງຕຸ້ຍຜູ້ໄປຫາຂຽດນະ ເບິ່ງຊິ ຮ້ອງມາຖາມເບິ່ງດູ. ຕິດກັບເຮືອນນ້ອງຕຸ້ຍເດ້ນີ້ເນາະ. ໂດຍ. ເອີ ນ້ອງຕຸ້ຍ. ສະບາຍດີນ້ອງຕຸ້ຍ. ສະບາຍດີ. ໂອ້ ອັນນີ້ບໍ່ເຮືອນເຈົ້າຕຸ້ຍ? ນີ້ເນາະ. ໂດຍ. ຢູ່ກັບໃຜ? ຢູ່ກັບແມ່. ໂອ້ ອັນນັ້ນນະແມ່ເນາະ. ເອີ ພີ່ນ້ອງນີ້ ເຮືອນເພິ່ນ ເຮືອນນ້ອງຕຸ້ຍກໍໄດ້ ພີ່ນ້ອງເອີຍ. ຜູ້ທີ່ຕິດກັບດິນບ່ອນເຮົາຊິຊື້ເລີຍເນາະນີ້. ໂດຍ. ໂອ້ ຢູ່ນີ້ເລີຍເນາະ. ໂດຍ. ເຮືອນເຈົ້າຢູ່ນີ້ເນາະ ຕຸ້ຍເນາະ. ໂດຍ. ໄປຫາຂຽດນຳກັນກັບອັນນະ ເຂັມ ອັນນະ ນາງອັນຫຍັງ? ນາງວີ ວີພອນ. ວີພອນ. ເອີ ມື້ນັ້ນເຮົາຄິດວ່າລູກເພິ່ນ ເປັນຫຼານແທ້ໆບໍ່? ຫຼານເຈົ້າບໍ່? ຫຼານຂ້ອຍນີ້ແຫຼະ. ອັນນີ້ກໍເອື້ອຍຂ້ອຍ ນ້ອງ. ເອີ ອັນນັ້ນຈະເອື້ອຍເຈົ້າເນາະ. ເອື້ອຍຂ້ອຍ. ໂອ້ ອັນນີ້ເຮືອນເອື້ອຍເນາະ. ໂດຍ. ພີ່ນ້ອງເອີຍ ພຸ້ນ ບ່ອນນອນ. ຂໍອະນຸຍາດເດີພີ່ນ້ອງ ເຮືອນຫຼັງນີ້ກໍໄດ້. ຝົນຕົກນີ້ໄປຢູ່ຈັ່ງໃດນີ້ຫາ ເຮືອນຫຼັງນີ້ຫາ? ໂອ້ ເອົ້າ ຊັ້ນນະກະ ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ. ດຽວ ອັນນ່າ ຊິຖາມນາຍບ້ານກ່ອນ ເລື່ອງດິນພີ່ນ້ອງເອີຍ. ເອົ້າ ສະບາຍດີເດີນາຍບ້ານ. ໂດຍ ສະບາຍດີ. ສະບາຍດີທາງຄະນະເນາະ. ເອົ້າ ອັນນ່າ ສະບາຍດີທາງນາຍບ້ານ. ອັນ ພາເຮົາເລາະເບິ່ງດິນແລ້ວບາດນີ້ເນາະ. ໂດຍ. ໄປ ເລາະເບິ່ງດິນດູ. ແຕ່ໃສຫາໃສນີ້? ໃນໃສກຳລັງແບັດມີບໍ່? ບໍ່ໄດ້ ບໍ່ວັດບໍ່? ວັດເບິ່ງ ກະລັບແມັດ. ໃຜມີນະ ເອົາມາວັດເບິ່ງດູ. ເອີ ດຽວເອົາຕາລາງວັດກ່ອນ. ເພິ່ນກໍຊິເລີ່ມແທກແລ້ວພີ່ນ້ອງ. ນາຍບ້ານກໍຊິເລີ່ມແທກແລ້ວ. ໃຫ້ຕໍ່ 3 ມັນປະເກີດ. ຈັກແມັດຫະ? 3 ແມັດ. 3 ແມັດເນາະ. ເອີ ເອົາຄັ້ງລະ 3 ແມັດ. 3 ຫົກ. 6 ແມັດ. 9 ແມັດມັນ 9 ແມັດ. ອັນນີ້ 12 12 ແມັດເນາະ. 12 ແມັດ. 15. 18. ຜູ້ທີ 20 ເນາະ. 20 ແມັດ. ເອົາ 20 ຄູນ 20 ແມ່ນບໍ່? 20 ຄູນ 20. ໄປພຸ້ນກໍໄດ້ ປັດໄປອີກອັນນີ້ 20 ແມັດນີ້. ໂອ້ ພໍດີຕາມເສົານີ້ເລີຍເນາະ. ມີເສົາເດ້ນີ້ ມີເສົາຫຼັກອັນປັກໄວ້ຢູ່ພໍດີ. ແມ່ນ ມີຫຼັກນີ້. ແມ່ນ ແມ່ນ. ເຮັດລາວຄົນນີ້. ພີ່ນ້ອງ ມີຕົ້ນໝາກຂອມໝາກຂາມນີ້ ພີ່ນ້ອງເອີຍ ປູກຜັກແຖວນີ້ກໍໄດ້ນະນີ້. ອັນນີ້ມັນເປັນດິນໃຜຂ້າງໆກັນນີ້? ດິນອັນນີ້ລຸງເຄັ່ງເດ້. ໂອ້ ເພິ່ນບໍ່ຂາຍຕໍ່ເນາະ. ບໍ່ ບໍ່ມີເນາະ. ເພິ່ນບໍ່ຂາຍຕໍ່ ພີ່ນ້ອງເອີຍ. ອັນນີ້ເອົາຕາມນີ້ເລີຍບໍ່? ຕາມປານນີ້ເລີຍເນາະ 4 ແມັດມົນທົນເນາະ. 9 12. 20 ຄູນ 20 ເນາະ. 12 ເອົາໄປໄດ້ລະ 12 15. ຕົວນີ້ຂາດ 18 ເດ້ນີ້ 18 ນະ. ເອົາອອກອີກ ມັນເປັນ 20. ອອກບໍ່ໄດ້ເດ້ ອອກບໍ່ໄດ້ເດ້. ໂອ້ 18 ຄູນ 20 ຊັ້ນເນາະ. ເອົາລອງໄປພຸ້ນ. ໂອ້ ເຂດຂອງເຂົາອີກຕົວນີ້ເນາະ. ເອົາອີກ ນີ້ເຂົ້າມາແລ້ວ. 18 ແມັດ ພີ່ນ້ອງ ກວ້າງ 18 ຍາວ 20. ເອົ້າ ມັນກໍຊິໝ່ອງນີ້ແຫຼະມັນນີ້ເນາະ. ສະແດງວ່າດິນເຈົ້ານີ້ 18 ຄູນ 20 ເນາະ. ແມ່ນລະ. ຂາດອີກແມັດໜຶ່ງ ຂາດອີກ 2 ແມັດ. ເກົ່າເນາະ. ເອົາ ມັນຄືຊິເປັນດິນແຫຼມແຫຼະໃນບ້ານ. ແຫຼມເນາະ. ຮະ? ນີ້ມັນຕົງກັບຕົວນີ້ເດ້. ໂອ້ 15. ນີ້ເປັນແຫຼ່ ນີ້ເປັນນີ້ເດ້ ຕົວນີ້ກໍຕຶກແລ້ວ ເປັນໄປນີ້ຈັກໄຮ່ເນາະ. 18. ຕົງນີ້ເລີຍ. ເລະ 18 ໃນ 3 ແມັດບໍ່? ເອີ 3 ແມັດ. 3 ແມັດກີ 18 ບໍ່? ເອີ 3 ແມັດກີ ເອົາຕົວນັ້ນຄື 20 ຕົວນັ້ນ ແລ້ວປະຫວັດປານນີ້ ມັນກໍຊິເປັນດິນແບບນີ້ພີ່ນ້ອງ. ມັນກໍ 19 ມັນ 21 22 22 22 ແມັດ. ເຮົາວັດຕາມຊິບໍ່ໄດ້ບໍ່ 18 ຂ້າງນີ້ ຂ້າງນີ້ 18 ເອົາມານີ້ ໃຫ້ມັນໄດ້ 18 ເອົາມາໃຫ້ມັນໄດ້ 18 ເດີ. ເອົາໃຫ້ມັນໄດ້ 18 ຂ້າງນີ້ກໍໄດ້ນີ້ ໃຫ້ມັນໄດ້ສະເໝີກັບຂ້າງນີ້ນະ. ຈັກບໍ່ຮອດ 10 ແມັດຕ່ຳບໍ່? 10 ແມັດ ເກົ້າ ເກົ້າ ເອົາໃຫ້ມັນໄດ້ 18 ບໍ່ໄດ້ ບໍ່ໄດ້ບໍ່? ເພາະວ່ານີ້ເດ້ ຕິດເຮືອນເທົ່ານີ້. ໂອ້ ມັນໄດ້ ຊິໄດ້ຕາມກຳນົດເພິ່ນຢາກໄດ້ລະບາດນີ້ ພີ່ນ້ອງ ຊິເຮັດຈັ່ງໃດຕໍ່? ນີ້ກວ້າງເຕີບເດ້ ເປັນຫຼາຍ ທາງນີ້ກໍ ໃຫ້ມັນເປັນມົນທົນໄດ້ບໍ່? ອັນນັ້ນໃນຈຸດປະສົງຂອງເພິ່ນນະ ຄືມົນທົນໄດ໋. ນີ້ເນາະ. ພີ່ນ້ອງ ຮອດນີ້ ມັນເປັນດິນປະເພດດິນມັນຍ້ວຍອອກຂຶ້ນໄປຊີ້ເນາະ. ໂດຍ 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 ໄປຊີ້ເນາະ ມັນຍ້ວຍເນາະ. ໂດຍ ເພາະວ່າມັນຊິຕິດກັບເຮືອນຫຼັງນີ້ເນາະ. ໂດຍ ໂດຍ ຕິດກັບດິນເພິ່ນເນາະ. ໂດຍ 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 ອໍ ຕິດກັບດິນເພິ່ນແຫຼະ. ມັນເຮັດເປັນດິນນັ້ນ ຄ້າຍໆວ່າມັນເວີຂ້າງເທິງເນາະ. ໂດຍ ໂດຍ. ຊ່ວຍປາຍເນາະ. ເອີຍ ແມ່ນໄໝ ເວີປາຍເນາະ ຊ່ວຍທາງລ່າງເນາະ. ແມ່ນ. ທາງນີ້ຈັກແມັດນະ? 18 ເຮີ້ຍ ບໍ່ແມ່ນ 12. 12 ແມັດ. 12 ແມັດ. ຄວາມຍາວຕົວນະ 20 ເນາະ. ຍາວໄປຫັ້ນນະ 18. 18 ແລ້ວຍາວມາທາງນີ້ບັດ 22. 22. ອໍ ແລ້ວມັນມາຈ້ອມຢູ່ທາງທ້າຍມັນນີ້ເນາະ. ແຕ່ 12. 12 ແມັດ ພີ່ນ້ອງເອີຍ. ໂອ້ ໄດ້ເທົ່ານີ້ດິນນີ້. ໂດຍ ຍັງມີອີກ ຖ້າ ບໍ່ ໝົດເທົ່ານີ້ແຫຼະ ດິນ. ດິນເຈົ້າເບິດເທົ່ານີ້ເນາະ. ໝົດເທົ່ານີ້ແຫຼະ. ສະເພາະດິນເຈົ້າເນາະນີ້. ໂດຍ ໂດຍ ໂດຍ. ແຕ່ວ່າຕົວນີ້ບໍ່ແມ່ນ. ບໍ່ແມ່ນ. ທາງນີ້ອີກກໍບໍ່ແມ່ນ. ບໍ່ແມ່ນ. ໂອ້ ພີ່ນ້ອງເອີຍ ແຍ່ແລ້ວ. ຫຼັງບ້ານຫັ້ນກະບໍ່ແມ່ນຂອງເຈົ້າ. ບໍ່ແມ່ນ. ອໍ ຖອດແຕ່ໃນນີ້. ໂດຍ ໂດຍ ໂດຍ. ໂອ້ ແລ້ວຊິເຮັດຈັ່ງໃດລະບາດນີ້? ດຽວເຮົາເອົາໄວ້ຊີ້ກໍໄດ້ເນາະ. ໂດຍ ໃນບ້ານ ເພື່ອບາງເທື່ອເຮົາຊິຕັດສິນໃຈເລີຍກໍບໍ່ໄດ້ເນາະ. ໂດຍ ໂດຍ ໂດຍ. ເຮົາຊິໄດ້ກັບໄປຖາມຜູ້ໃຫຍ່ເພິ່ນອີກທີໜຶ່ງເນາະ. ໂດຍ ໂດຍ ໂດຍ. ໄດ້ເນາະ. ໄດ້ ຊິເປັນຫຍັງ. ດຽວເຮົາໄປຄຸຍກັບເພິ່ນວ່າ ໃນລາຄາຄືເຮົາເວົ້າກັນເນາະ. ໂດຍ ໂດຍ ໂດຍ. 10 ລ້ານຊິໄດ້ບໍ່ສ່ຳນີ້? ອັນນ່າ ຂ້າງໜຶ່ງ 20 ແມັດເນາະ. ໂດຍ ໂດຍ. ແລ້ວຂ້າງນີ້ 22 ແລ້ວກໍຂ້າງຍ້າຍໄປພຸ້ນວ່າ 18 ບັດຂ້າງນີ້ອີກ 12 ມັນຄ້າຍໆວ່າ ຕາຕະລາງມັນບໍ່ຕົງກັນເນາະ. ມັນບໍ່ຕົງກັນ ມັນບໍ່ຄຸ. ໂດຍ ໂດຍ ໂດຍ. ມັນບໍ່ຕົງກັນເນາະ. ດິນມັນເປັນຍ້ວຍໜ້າຍ້ວຍຫຼັງຫັ້ນນະ. ແມ່ນ. ມັນຕິດກັບຄົນອື່ນເບິດ ທາງນັ້ນກໍຕິດກັບຄົນອື່ນ ທາງນີ້ກໍຕິດກັບຄົນອື່ນອີກເນາະ. ຄັນບວກລົບຄູນຫານສະເລ່ຍແລ້ວກໍມັນຊິຖືກຄ້າຍຄືກະ 18 ຄູນ 18 ຫຼື 20 ຄູນ 20 ຫັ້ນແຫຼະ ມັນຊິຖືກ. ເພາະແຕ່ວ່າມັນເປັນດິນທີ່ວ່າມັນຍ້ວຍ ມັນຍ້ວຍຊື່ໆ. ເອົາ ສະນັ້ນກໍເຮົາຊິໄດ້ໄປອັນນັ້ນກ່ອນເດີ. ໂດຍ ໂດຍ ໂດຍ. ໄປພູດຄຸຍກັບຜູ້ໃຫຍ່ເພິ່ນອີກທີໜຶ່ງເນາະ. ສ່ຳນີ້ລາຄານີ້ພໍໄຫວຢູ່ບໍ່ ອີ່ຫຍັງຫັ້ນນະ. ໂດຍ. ແຕ່ວ່າເຮົາຊິຂໍອອກຂ້າງນີ້ມັນກໍບໍ່ໄດ້ເນາະ ມັນຕິດເຮືອນເພິ່ນແລ້ວເນາະ. ແມ່ນ ຂໍຂ້າງນີ້ບໍ່ໄດ້ເນາະ. ແຕ່ຈັກແລະຂໍຂ້າງໜ້າ ບໍ່ຮູ້ວ່າເພິ່ນຊິຂາຍອອກໃຫ້ບໍ່ໜ້ອຍໜຶ່ງ. ບໍ່ ເພິ່ນກໍບໍ່ຂາຍດອກ. ບໍ່ຂາຍເນາະ. ໂດຍ. ເອົາ ສະນັ້ນກໍສະຫຼຸບແລ້ວກໍຄືມື້ນີ້ຍັງ ອັນນ່າ ຕ້ອງລໍຄຳຕອບ ອັນນ່າ ຜູ້ໃຫຍ່ອີກທີໜຶ່ງເນາະ. ບໍ່ ຄັນວ່າຂໍຊື້ກໍຈັ່ງວ່າ. ຮະ? ປະມານວາຫຼື 2 ວານີ້. ຊື້ຍ້ວຍໄປທາງໜຶ່ງໃຫ້ມັນໄດ້ 20 ໄດ້ບໍ່? ຊື້ຕໍ່ທາງນັ້ນບາງເທື່ອໄດ້. ຖາມລອງເບິ່ງ. ແຕ່ວ່າຂອງເຈົ້ານີ້ຂາຍ 10 ຢູ່ແລ້ວເນາະ. ໂດຍ ໂດຍ. ແຕ່ຊື້ອອກໄປຫັ້ນເນາະ ໃຫ້ມັນເປັນ 20 ຄູນ 20 ໄດ້ບໍ່? ໄດ້ ສ່ຳນັ້ນເພິ່ນກໍຂາຍດອກ. ຈັກເທົ່າໃດເພິ່ນຊິຂາຍຫັ້ນນະ. ໂອເຄ ແມ່ນ ເຮົາຢາກໄດ້ແຄ່ສົມມຸດວ່າ ຕົວນີ້ 12 ເນາະ. ໂດຍ ໂດຍ ໂດຍ. 12 13 13 14 15 16 17 18 ປະມານ 18 ກໍໄດ້ເນາະ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານ 6 ແມັດອອກໄປພຸ້ນເນາະ. ໂດຍ ໂດຍ ໂດຍ. ໃຫ້ມັນຍ້ວຍ ອາດຊິໄດ້ເນາະ. ໂດຍ ໂດຍ. ໂດຍ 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 ໂດຍ. ຊິຕະລອງກັບເຈົ້າຂອງດິນຫັ້ນແຫຼະ. ນະ ອາດຈະໄດ້ດອກ. ແຕ່ວ່າຖ້າວ່າເພິ່ນວ່າເພີ່ມອອກກໍໂອເຄເນາະ. ໂດຍ ໂດຍ ໂດຍ. ແລ້ວກໍຊິຖາມເພິ່ນ ຍ້ວຍອອກໄປ ແລ້ວກໍແຫຼມໄປຫັ້ນກໍໄດ້ເນາະ. ແຕ່ເລື່ອງລາຄາຍັງບໍ່ທັນຕົກລົງຕົວນັ້ນ. ໂດຍ ໂດຍ ໂດຍ. ແຕ່ຂອງເຈົ້າຕົກລົງແລ້ວສ່ຳນີ້ເນາະ. ສ່ຳນີ້ຢາກໄດ້ຂາຍ ຢາກໄດ້ສ່ຳນີ້ເນາະ. ໂດຍ. ເອົາ ໂອເຄຊັ້ນນະ. ໂດຍ ໂດຍ. ມື້ນີ້ຍັງຕົກລົງກັນບໍ່ໄດ້ເນາະ. ບໍ່ໄດ້ກໍເພາະວ່າທາງວາລາກໍຕັດສິນໃຈເລີຍກໍບໍ່ໄດ້ເນາະ. ໂດຍ. ຕ້ອງໄປຖາມພໍ່ໆແມ່ໆກ່ອນເດີເນາະ. ບໍ່ວ່າກັນເນາະ ນາຍບ້ານເນາະ. ບໍ່ໄດ້ວ່າ. ກໍມີແຕ່ວ່າຊິຊື້ຂອງເຈົ້າຄືເກົ່າຫັ້ນແຫຼະ. ຈັ່ງໃດກໍ ໂດຍ ຖ້າເພິ່ນວ່າໂອເຄເດ້ລູກ ສ່ຳນີ້ຕົກລົງເອົາ ກໍບໍ່ຕ້ອງໄປຊື້ຂອງເຂົາກໍໄດ້ນະ. ໂດຍ ໂດຍ. ເພື່ອເຂົາບໍ່ຢາກຂາຍກໍມີເນາະ. ໂດຍ. ແຕ່ມັນດິນລັກສະນະນີ້ແມ່ພ້ອມບໍ່ ອີ່ຫຍັງປະມານນີ້ນະ. ໂດຍ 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 ໂດຍ. ເນາະ. ບໍ່ຕິດອກ. ເອົາ ໂອເຄ ຂອບໃຈທາງນາຍບ້ານ. ດຽວ ໂດຍ ໂດຍ ດຽວຊິໄປເບິ່ງອີກບ່ອນໜຶ່ງເນາະ. ໂດຍ ໂດຍ ໂດຍ. ອັນນັ້ນລອບໜ້າກໍຕອນນີ້ເລີຍເນາະ ຊະ ໄປວັດເບິ່ງອີກໄປ. ໂດຍ ໂດຍ ໂດຍ. ໄປເບິ່ງນຳກັນອີກໄປ. ໄປ ພີ່ນ້ອງເອີຍ ມັນມີສອງບ່ອນກັບບ່ອນເພິ່ນຢູ່ນຳເນາະ. ໂດຍ. ໄປເບິ່ງບ່ອນເພິ່ນຢູ່ນຳແດ່ພີ່ນ້ອງເອີຍ. ພີ່ນ້ອງເອີຍ ກໍມາຮອດບ່ອນທີ່ເພິ່ນຢູ່ປັດຈຸບັນນີ້ເນາະພີ່ນ້ອງ. ນີ້ມັນໄດ້ຕົ້ນນີ້ ຄືວ່າຕິດຮົ້ວເລີຍບໍ່? ຕິດຮົ້ວເລີຍນີ້ ຕິດຮົ້ວໄປພຸ້ນເນາະ. ກໍໜ້າຈະໄດ້ນະ ຕົ້ນນະ ຈົງທາງເນາະ. ເອົາ ຖ້າເພິ່ນເຮັດຮົ້ວເດ້ຊະ ກໍບໍ່ໄດ້ ບໍ່ໄດ້ເຮັດແລ້ວຮົ້ວເນາະ. ທາງນີ້ບໍ່? ກໍໄດ້ ເຮັດຮົ້ວໄດ້ບໍ່? ໃຫ້ມັນຈຸກັບຕົວນີ້. ຖ້າຊັ້ນນະ ເອົາຕົວນີ້ບໍ່ດີກວ່າບໍ່ຊະ? ລອງວັດເບິ່ງດູຊະ ຕົວນີ້ໄປນີ້ ນີ້. ນີ້ບໍ່? ວັດຈຸຮົ້ວໄປເລີຍ. ໃຫ້ມັນເປັນ 20 ແມັດ ພໍດີແຫຼະ ໃຫ້ມັນໄດ້ຕາໜ່າງໃສ່ນຳກັນ. ແມ່ນແຫຼະ. ເຜ ພື່ອມື້ໜ້າເພິ່ນຢາກເຮັດຮົ້ວຄືວ່າຊີ້ພີ່ນ້ອງ. ນີ້ກໍສວນຂ້ອຍ. 300 300 ນີ້. ໂອເຄ. ໂອ້ ຄັກຢູ່ໂຕນີ້ ໜ້າຈະໄດ້ເຮົາວ່າ ຍັງບໍ່ໄດ້ກໍ 20 ຄູນ 18 ກໍໄດ້ເນາະ. ຄັກ ເດີ ຈັກຊິຮອດຈັກບໍ່. ເທົ່າໃດແຫຼະນະ? ສາມເທື່ອແລ້ວບໍ່? ໜຶ່ງເນາະ ສອງ ໂຕນີ້ ສາມ ສີ່ ໂຕນະ. ເທື່ອລະ 3 ແມັດບໍ່? 12 ແມັດນະ. ພໍດີແລ້ວ. ພໍດີແຫຼະນີ້ ພໍດີເລີຍ. ພໍດີແລ້ວ. ໄດ້ບໍ່ບັດນີ້? ກໍໄດ້ນະ ເຮົາຫຼົບທາງໜ້ອຍໜຶ່ງເນາະ. ໄດ້ເນາະ. ໄດ້ ໄດ້ ເອົາໂຕນີ້ແຫຼະນີ້ ໄດ້ພໍດີ. ວັດໄປຫັ້ນອີກບັດນີ້. ໄປຕົງນີ້ເດີ ຈັກກະ ໂຕນີ້ຢ່າງໜ້ອຍກໍໃຫ້ມັນໄດ້ຈັກ 15 ໄປ. 15 ເນາະ. ເອົາເບິ່ງ ວັດໄປເບິ່ງ. 20 ຄູນ 15 16 ໄປຊີ້ເນາະ. ດຽວເຮົາກໍຊິໄປຖາມເບິ່ງຜູ້ໃຫຍ່ວ່າຊິເອົາລະຫວ່າງໂຕນັ້ນກັບໂຕນີ້ ເອົາໂຕໃດດີ. ສາມ ສີ່ 12 12 ແມັດນີ້ 12. ຮະ ສີ່ ສາມ 12. ໄດ້ 16 ມັນທົນເລີຍ. 12 ເອົາ 16 ເນາະ. 16 16 ກໍໄດ້. ເອົາປານນີ້ 16 ເນາະ. ໂຕນີ້ໃນບ້ານກໍຕົງທາງເຂົ້າເນາະນີ້. ຕົງທາງ 16 ເນາະ ເອົາ 16. 12 ເລີຍເນາະ. 15 15 12 ໃສ່ 3 ມັນ 15 ຫຼື 16. ເອົາ 16 ເລີຍ 16 ໃນນີ້ກໍໄດ້ນີ້. 16 ກໍໄດ້. ເອົາພຽງນີ້ເລີຍນະ. ເອົາພຽງນີ້ເນາະ. ໂອເຄຊະ ເອົາ 15 15 ຄູນ 20 ເນາະ. ໂອເຄ ເອົາຫຼັກນີ້ເລີຍ. ເອົາຫຼັກປານນີ້ເລີຍເນາະ. ແມ່ນແຫຼະ ຫຼັກເສົານີ້ 15 ຄູນ 20. ໂອເຄ ເລືອກເອົາເນາະ ສອງບ່ອນນີ້ ຊິໃຫ້ຜູ້ໃຫຍ່ເພິ່ນເປັນຄົນຕັດສິນເນາະ. ນີ້ ຖືກບໍ່ 20? 15 16 17 18 20 ພໍດີເດ້. 2 ແມັດນີ້ກໍພໍດີຈຸຫົວ ອັນນີ້ນີ້ເນາະ. ເອົ້າ ນີ້ປະມານນີ້ແຫຼະເນາະ. ກໍໂອເຄເດ້ໂຕນີ້ເນາະ. ໂຕນີ້ງາມກວ່າໂຕນັ້ນເນາະ. ງາມໂຕນີ້ 15 ຄູນ ໂຕນີ້ວັດຄືກັນບໍ່? ວັດໄປ 15 ມັນໄດ້ຢູ່ປະມານນີ້ເນາະ ພີ່ນ້ອງເອີຍ. ນັ້ນແຫຼະ ປະມານນີ້ແຫຼະນີ້. ຫົກ ເກົ້າ ສອງ 15 ບາດນີ້. ບ່ອນເກົ່າເນາະ ພໍດີ 15 ຄູນ 20 ເນາະ. ກະໃນລາຄາ 10 ເນາະ. ຂ້ອຍໄດ້ 12 ນະ ຕົວນີ້ ຮະ ດິນງາມເນາະ ຮະ ຂ້ອຍໄດ້ 12 ຮະ ນັ້ນແຫຼະ ດຽວເຮົາຊິໄປປຶກສາຜູ້ໃຫຍ່ອີກທີໜຶ່ງເດີ ແຕ່ຢາກໄດ້ 12 ຕົວນີ້ ໂດຍ ໂດຍ ແຕ່ຕົວນັ້ນ 15 ກໍໄດ້ ຕົວນັ້ນນະ ຕົວນັ້ນບໍ່ ເອີຍ ແມ່ນແຫຼະ ຕົວນັ້ນ 20 10 ໄດ້ເນາະ ລະຫວ່າງລາຄາ 12 ກັບອັນລາຄາ 15 ເອີຍ ແມ່ນໄໝ ຂໍໂທດທີ ລາຄາ 10 ເນາະ 10 ລ້ານກັບອັນ 12 ລ້ານ ຕົວນີ້ຢາກໄດ້ 12 ດຽວນັ້ນແຫຼະ ຊິໃຫ້ທາງອັນຜູ້ໃຫຍ່ເພິ່ນຕັດສິນເອົາເດີ ໂດຍ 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 ເອົາ ພີ່ນ້ອງເອີຍ ກະຂໍໂທດນຳນາຍບ້ານຫຼາຍໆ ມື້ນີ້ກະ ເຈົ້າ ເຈົ້າ ຍັງບໍ່ທັນໄດ້ຕົກລົງເນາະ ເພາະວ່າ ປົກກະຕິ ມັນບໍ່ຕົງກັບຄືເຮົາເວົ້າກັນເນາະ ໂດຍ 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 ດຽວເຮົາຊິໄປສອບຖາມເພິ່ນອີກທີໜຶ່ງເນາະ ໂດຍ ໂດຍ ເອົາ ມື້ນັ້ນເຮົາບໍ່ທັນໄດ້ວັດເນາະ ເຮົາບໍ່ທັນວັດເນາະ ວັດຕົວຈິງ ບໍ່ທັນວັດຕົວຈິງເນາະ ແຕ່ຕົວນັ້ນກະໂອເຄຢູ່ ຕົວນັ້ນນະ ແຕ່ວ່າມັນດິນມັນຍ້ວຍ ມັນມີສິ່ງກີດຂວາງຫຼາຍຢ່າງ ແມ່ນ ເນາະ ມີຕົ້ນໄມ້ ມີຫຍັງເນາະ ໂອ້ຍ ຕົວນີ້ມີແຕ່ເອົາເສົາອອກຫຍັງ ແລ້ວກໍຍໍເຮືອນໄດ້ເລີຍເນາະ ບໍ່ໄດ້ຕິດກັບເຮືອນໃນບ້ານ ເພິ່ນກໍຢາກຢູ່ນີ້ແມ່ນບໍ່? ແມ່ນ ດຽວຊິໄປຖາມເພິ່ນອີກທີໜຶ່ງເດີ ນາຍບ້ານເດີ ໂດຍ ເອົາ ຄຳວ່າຈັ່ງໃດກໍມື້ອື່ນໃຫ້ຄຳຕອບເນາະ ໂດຍ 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 ໂອເຄເນາະ ນາຍບ້ານເນາະ ເຈົ້າ ເຈົ້າ ເອົາ ຂອບໃຈຫຼາຍເດີ ໂດຍ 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 ມີຫຍັງຈັ່ງວ່າກັນໃໝ່ອີກທີໜຶ່ງ ພີ່ນ້ອງເອີຍ ທາງວາລາກໍຊິໄປພູດຄຸຍກັບເພິ່ນເລັກໆນ້ອຍໆອີກ ພີ່ນ້ອງເອີຍ ເນາະ ນີ້ ຕອນນີ້ງາມ ຕອນນີ້ງາມ ເພິ່ນວ່າດິນນີ້ ເອົາ ສະບາຍດີອີກທີໜຶ່ງ ສະບາຍດີ ລະຫວ່າງຕອນນັ້ນກັບຕອນນີ້ ເຈົ້າມັກຕອນໃດ? ມັກຕອນນີ້ ມັກຕອນນີ້ ໂດຍ ແຕ່ວ່າ 15 ຄູນ 20 ເນາະ ໂດຍ 15 ຄູນ 20 ມັກຕອນນີ້ ໂດຍ ໂອເຄ ພີ່ນ້ອງເອີຍ ຕົວນັ້ນນັ້ນ ຕົວນັ້ນມັນເປັນດິນຍ້ວຍ ໂດຍ ອັນນັ້ນ ທາງໜ້າເຂົ້າໄປນີ້ 12 ແມັດ ໂດຍ ວ່າທາງຍ້ວຍອອກໄປ 58 ໂດຍ ວ່າທາງຍາວຕົວນີ້ວ່າ 20 ໂດຍ ດິນມັນເປັນດິນຍ້ວຍເນາະ ໂດຍ ແຕ່ເຈົ້າມັກຕົວນີ້ຫຼາຍກວ່າ ມັກຕົວນີ້ຫຼາຍກວ່າ ຫຼາຍເນາະ ໂດຍ ຢາກໄດ້ຕົວນີ້ ຢາກໄດ້ຕົວນີ້ ເພິ່ນວ່າຢາກໄດ້ອັນນ່າ 12 ລ້ານ ເພິ່ນວ່າ ໂດຍ ຊິເຮັດຈັ່ງໃດລະບາດນີ້ ເອົາ ດຽວບໍ່ເປັນຫຍັງເນາະ ໂດຍ ເຮົາກໍຊິໄດ້ໄປປຶກສາຜູ້ໃຫຍ່ອີກທີໜຶ່ງເນາະ ໂດຍ ໂດຍ ວ່າເພິ່ນພໍ ອັນນ່າ ເພິ່ນວ່າໂອເຄບໍ່ ອີ່ຫຍັງເນາະ ເຮົາຈັ່ງວ່າກັນໃໝ່ອີກທີໜຶ່ງເນາະ ໂດຍ ໂອເຄເນາະ ໂອເຄ ພີ່ນ້ອງເອີຍ ເຮົາກໍຊິເອົາຕາມນີ້ແຫຼະເນາະ ພີ່ນ້ອງເອີຍ ຄືວ່າມື້ອື່ນເນາະ ພີ່ນ້ອງ ເປັນຈັ່ງໃດກໍຊິຮູ້ຄຳຕອບໃນມື້ອື່ນເນາະ ໂດຍ ທາງວາລາກໍຊິໄດ້ໄປປຶກສາຜູ້ໃຫຍ່ອີກທີໜຶ່ງເນາະ ໂດຍ ຜູ້ທີ່ເພິ່ນອອກເງິນເນາະ ກໍຄືທາງພໍ່ໆແມ່ໆເນາະ ໂດຍ ທາງແມ່ຕູ້ ນົງ ຄຳບຸນເຮືອງ ທາງພໍ່ຕູ້ ບຸນຈັນ ຄຳບຸນເຮືອງ ທາງແມ່ທ່ອນແກ້ວ ທາງແມ່ຕູ້ USA ເດີ ໂດຍ ເອົາ ແຕ່ວ່າຕອນນີ້ວາລາກໍມັກຕອນນີ້ໄດ໋ພີ່ນ້ອງ ມັນເປັນສີ່ຫຼ່ຽມດີເນາະ ໂດຍ ຕົວນັ້ນມັນເປັນດິນຍ້ວຍຕິດກັບຫຼາຍເຈົ້າອີ່ຫຼີເນາະ ໂດຍ ແລ້ວມັນເຮັດໃຫ້ດິນຍ້ວຍໄປຍ້ວຍມາຢູ່ເນາະ ເອົາ ໂອເຄ ພີ່ນ້ອງເອີຍ ໂອເຄ ເຮົາກໍຊິໄດ້ ອັນນ່າ ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ເນາະ ໂດຍ ແລະຊິໄດ້ໄປຕິດຕາມໃໝ່ອີກມື້ອື່ນ ວ່າຊິເປັນຈັ່ງໃດ ວ່າຊິໄດ້ຫຼືບໍ່ໄດ້ ມາຕິດຕາມນຳກັນມື້ອື່ນເນາະ ພີ່ນ້ອງເອີຍ ໂດຍ ເອົາ ມື້ອື່ນມີຄຳຕອບ ມື້ນີ້ກໍຊິໄດ້ຈົບຄລິບກ່ອນເດີ ໂດຍ ເອົາ ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ສະບາຍດີ ສະບາຍດີ ໂດຍ ພໍ້ກັນໃໝ່ພີ່ນ້ອງຄລິບໜ້າ ເອົາ ບາຍບາຍ ບາຍບາຍ.